ສະບາຍດີທຸກຄົນເນາະ, ຊີວິດຢູ່ໃນເມືອງ, ຊ່ວງຂຶ້ນມາຢູ່ໃນເມືອງ, ປັດກວາດພື້ນ, ເຈັບຕາເລີຍໃສ່ແວ່ນຕາ, ໂອ້ ເຈັບເຮັດວຽກ. ດຽວຊິອະນາໄມຫ້ອງການກ່ອນ, ຫົວໜ້າມາຊິຖືກດ່າ. ກາດມື້ນີ້ກະປະມານຕອນ 7 ໂມງເຊົ້າ ແຕ່ວ່າອະເລີ 29 ອົງສາພຸ້ນນະ. ຮະ? ອໍ ແມ່ນເລີ ຄັນຮ້ອນກໍຮ້ອນຫວາ. ກະຢູ່ຫ້ອງການກໍມີແຕ່ສອງຄົນ. ຍິ້ມແດ່ດູ. ເຮັດວຽກຢູ່ນີ້ເຮັດໄດ້ທຸກຢ່າງ. ນັ້ນເນາະ ເພິ່ນສັ່ງການເອົາຂີ້ເຫຍື້ອໄປຖິ້ມ. ລາວບໍ່ຍິ້ມຈັ່ງໃດເນາະ. ນີ້ແມ່ບ້ານ. ບໍ່ຍິ້ມດອກ ເມື່ອຍ. ກໍເປັນຂີ້ເຫຍື້ອ. ຊີວິດໃນເມືອງ ບໍ່ຄືຢູ່ບ້ານນອກ. ໄປເອົານ້ຳ ກຳລັງວ່າຊິຫົດນ້ຳກົກໄມ້. ນີ້ເລີຍ ຫົດນ້ຳກົກໄມ້ ຫົດນ້ຳກົກໄມ້ ກິນຫຼາຍໆ ຈະໄດ້ເຍີະ ຂຽວໄວໆ. ອາກາດຮ້ອນ ອາກາດຮ້ອນ. ດອກໄມ້ຂອງເຂົາເຈົ້າຫົດຮາກເລີຍເນາະ. ທັງນ້ຳຂອງກົກໄມ້ຂອງເພື່ອນກໍຫົດຮາກໄປເລີຍ. ເຫຍື່ອປາຖິ້ມ. ມົດກໍເກັບອອກ. ຮ້ອນຈ້າ ຮ້ອນໂງ່ ຮ້ອນປະລຶກ ຮ້ອນປະລຶມ. ຮ້ອນ ຮ້ອນ. ຂະໜາດ 7 ໂມງແລ້ວວ່າ 29 ອົງສາພຸ້ນ ແລ້ວກໍຮ້ອນຄຶ້ມແລ້ວ. ຕາກພັດລົມກ່ອນ ເຢັນໆ. ຮູ້ສຶກວ່າເຈັບຕາແຮງ ເຈັບເປຍເລີຍ. ມື້ຄືນນີ້ຮູ້ສຶກອ່ອນເພຍຫຼາຍ. ໜ້າຈະເມື່ອຍນອນ ນອນຊ້ຳ ສອງຄົນມາຊ້ຳ. ໂອ້ ຕື່ນມາແລ້ວແມ່ນ ເຈັບບໍ່ຢາກລຸກ ມັນເຈົ້ານີ້ ເມື່ອຍຈະເປັນເປຍ ເປຍລະພຸ້ນ. ກິນອັນນີ້ຊ່ອຍຊະເນາະ. ບໍ່ໄຫວ ຮູ້ສຶກອ່ອນເພຍ ອ່ອນເພຍ. ກິນນ້ຳ ຮ້ອນ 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 ຮ້ອນ. ປະເທດເຢັນ. ສົ້ນແກ້ວ ສົ້ນແກ້ວ ນ້ຳສົ້ມ. ເຈົ້າກໍດື່ມບໍ່? ເຈົ້າກໍດື່ມບໍ່? ເອົາ ຫຼາຍຢູ່ບໍ່? ນ້ຳສົ້ມ ເທົ່າໃດບຸບເຟນະ? ຄົນເທົ່າໃດ? ຫົວຄົນໜຶ່ງ ແສນສອງ ແສນສາມ ຖືກຢູ່. ເອັນເອັນເອັນ ແມ່ນບໍ່? ເມື່ອກີ້ເອັນເອັນເອັນ ເຈັບຢູ່ຫັ້ນ ແຕ່ວ່າບໍ່ ຮູ້ສຶກວ່າມີແຮງ ກິນນ້ຳສົ້ມ ກິນນ້ຳສົ້ມຊະມີແຮງ. ເອົາ ຫາຍເມື່ອຍເລີຍ. ຄິດຮອດ ຄິດຮອດປ່າໄມ້ຢູ່ບ້ານເດ້. ແຕ່ວ່າບໍ່ມີເງິນກໍເລີຍເຂົ້າມາໃນເມືອງຫາເງິນ ຊື້ນີ້ ຊື້ຈ້າ ແຊບ. ນອນບໍ່ພໍ ຫຼືວ່ານອນບໍ່ອີ່ມ ເມື່ອຍ ກິນອັນນີ້ໃສ່ ຮູ້ສຶກດີຂຶ້ນ. ກໍເລີ່ມເຂົ້າສູ່ໜ້າວຽກແລ້ວບັດ.